ຢາກໄດ້ປຶ້ມນະ ຊື້ປຶ້ມຢູ່ໃສດີ? ຫັ້ນແຫຼະ ຊື້ຢູ່ໃສວະ? ເຮລໂລ ສະບາຍດີທຸກຄົນ ຍິນດີຕ້ອນຮັບກັບເຂົ້າສູ່ແຊນແນວຂອງໄກອີກແລ້ວເນາະ. ຕອນນີ້ໃຜທີ່ກຳລັງຊອກຮ້ານປຶ້ມ ຢາກໄດ້ປຶ້ມຢູ່ ແຕ່ບໍ່ຮູ້ວ່າຊິຊື້ຢູ່ໃສແມ່ນບໍ່? ມື້ນີ້ເນາະ ເຮົາຈະມາໃຫ້ຄຳຕອບແກ່ທຸກຄົນ. ເຊິ່ງມື້ນີ້ເນາະ ກໍຈະພາທຸກຄົນມາເບິ່ງຮ້ານປຶ້ມ ຈະເປັນຮ້ານຫຍັງນັ້ນ ດຽວເຮົາມາຖ້າຕິດຕາມພ້ອມກັນເລີຍ. ເລັດໂກ! ເຮລໂລ ສະບາຍດີທຸກຄົນ ຍິນດີຕ້ອນຮັບກັບເຂົ້າສູ່ແຊນແນວຂອງໄກອີກແລ້ວ. ແລະ ມື້ນີ້ເນາະ ກໍຈະພາທຸກຄົນມາເບິ່ງຮ້ານປຶ້ມທີ່ຖືວ່າຂາຍດີອັນດັບຕົ້ນໆຂອງປະເທດລາວເຮົາເລີຍກໍວ່າໄດ້ເນາະ ກໍຄືຮ້ານປຶ້ມດີບຸກນັ້ນເອງ. ເຊິ່ງຊ່ວງນີ້ກໍເປັນຊ່ວງພັກຮຽນຂອງບັນດານັກຮຽນແລ້ວເນາະ. ແລ້ວໃຜທີ່ຢາກຈະມາຊອກປຶ້ມອ່ານ, ຊອກປຶ້ມໄປຮຽນ ຫຼືວ່າຊອກປຶ້ມໄປອ່ານເພີນໆຫຼິ້ນເນາະ, ເຮົາມາແນະນຳຮ້ານນີ້ເລີຍ. ພາຍໃນຮ້ານຈະເປັນແນວໃດນັ້ນເນາະ, ດຽວເຮົາໄປເບິ່ງພ້ອມກັນເລີຍ. ເລັດໂກ! ນອກຈາກນັກຮຽນແລ້ວເນາະ, ກໍຂໍແນະນຳສຳລັບນັກສຶກສາທຸກຄົນເນາະ, ເພາະວ່າຮ້ານນີ້ຕັ້ງຢູ່ໃກ້ກັບ ມຊ ເດີ້. ສະຖານທີ່ຢູ່ທີ່ບ້ານຕານມີໄຊ ຮ່ອມ 10 ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງພາຍໃນຮ້ານເນາະ ກໍມີປຶ້ມຫຼາກຫຼາຍແບບດ້ວຍກັນເລີຍ, ບໍ່ວ່າຈະເປັນປຶ້ມລາວ, ປຶ້ມໄທເນາະ, ແລ້ວກໍທີ່ເຂົ້າມາໃໝ່ຈະເປັນພວກປຶ້ມຮຽນພາສາອັງກິດນັ້ນເອງເນາະ. ດຽວເຮົາມາເບິ່ງກັນເລີຍວ່າຈະມີຫົວໃດແດ່ທີ່ໜ້າສົນໃຈ. ທາງດ້ານນີ້ເນາະ ກໍຈະເປັນປຶ້ມພາສາລາວນັ້ນເອງເນາະ, ບໍ່ວ່າຈະເປັນປຶ້ມສ້າງແຮງບັນດານໃຈບໍ, ຈະມີພວກນະວະນິຍາຍຕ່າງໆ, ເຊັ່ນປຶ້ມທີ່ກະເຄີຍອ່ານມາເນາະ ກໍຈະມີຫຼາກຫຼາຍຫົວເລີຍ. ໜຶ່ງໃນຫັ້ນກໍຈະມີພວກນີ້ເນາະ ຈະເປັນຂອງອາຈານກັບແກ້ວ ແລ້ວກະມີຂອງບັນດາຄູບາອາຈານທັງຫຼາຍເນາະ. ຫົວນີ້ກໍຖືວ່າໂດ່ງດັງກັນເລີຍທີດຽວເນາະ, ກໍຄືຍ້ອນເປັນໄວໜຸ່ມຈຶ່ງເຈັບປວດເນາະ ທີ່ກະໄດ້ເວົ້າໄປໃນຄລິບວິດີໂອກ່ອນໆນີ້. ໂອເຄເນາະ, ມາທາງດ້ານນີ້ກໍຈະເປັນປຶ້ມພາສາໄທເນາະ. ດຽວກະຈະຍົກຕົວຢ່າງໜຶ່ງຫົວມາໃຫ້ເບິ່ງເນາະ. ອັນນີ້ເນາະ ເປັນຂອງນັກຈິດຕະວິທະຍາຊື່ດັງຂອງປະເທດໄທເນາະ, ກໍຄືທ່ານຂຸນເຂົານັ້ນເອງ. ເຊິ່ງຫົວນີ້ກໍເປັນຫົວທີ່ກະໄດ້ອ່ານມາແລ້ວເນາະ, ຖືວ່າສຸດຍອດ. ນອກຈາກປຶ້ມຢູ່ໜ້າຮ້ານແລ້ວເນາະ, ທາງຮ້ານເພິ່ນຍັງຂາຍເປັນອອນລາຍນຳເນາະ. ຖ້າວ່າໃຜສົນໃຈຫົວໃດເນາະ, ສາມາດມາຖາມກັບຮ້ານເພິ່ນໄດ້ ແລ້ວເພິ່ນຈະສາມາດຈັດສົ່ງປຶ້ມໃຫ້ເຮົາໄດ້ເຖິງທີ່ເລີຍ. ແລະ ທາງຮ້ານເນາະ ກໍມີສະໂລແກນເດັດໆເນາະ ກໍຄື ສົ່ງປຶ້ມເຖິງມືທ່ານ, ບໍລິການປຶ້ມອອນລາຍເນາະ. ຫຼືວ່າຖ້າວ່າໃຜທີ່ບໍ່ຢາກສັ່ງອອນລາຍບໍ ກໍສາມາດເຂົ້າມາເບິ່ງພາຍໃນຮ້ານໄດ້ເນາະ. ເຊິ່ງດຽວກະຈະແປະສະຖານທີ່ໄວ້ໃຫ້ຢູ່ນີ້ເລີຍເນາະ. ຖ້າວ່າໃຜສົນໃຈເນາະ ເຂົ້າມາເບິ່ງໃນຮ້ານເພິ່ນໄດ້. ແລະ ອີກໜຶ່ງສະໂລແກນຂອງຮ້ານເນາະ ກໍຄື ໜັງສືປຽບເໝືອນເຄື່ອງຈຸດປະກາຍຂອງຈິນຕະນາການ. ຮ້ານປຶ້ມດີບຸກ ກໍດັ່ງຈຸດປະສານລະຫວ່າງນັກອ່ານ ແລະ ນັກຂຽນ. ໂອ້ໂຫ ສຸດຍອດ! ແລະ ຕອນນີ້ເນາະ ກະມີປຶ້ມຫົວດີໆ ຊິມາແນະນຳໃຫ້ທຸກຄົນໄດ້ເບິ່ງເນາະ, ເພື່ອວ່າໃຜທີ່ແບບວ່າຢາກຊື້ປຶ້ມຢູ່ ແຕ່ວ່າຄິດບໍ່ອອກວ່າຊື້ປຶ້ມຫຍັງດີແມ່ນບໍ່? ໂອເຄເນາະ, ດຽວເຮົາມາເບິ່ງສີ່ຫົວທີ່ກະຈະມາແນະນຳໃຫ້ທຸກຄົນໄດ້ເບິ່ງໃນມື້ນີ້ກັນກ່ອນເນາະ. ຫົວແລກກໍຄື ໜ້າປົກແບບເປັນອີ່ຫຍັງທີ່ແປກຫຼາຍເລີຍ. ແຕ່ລະຫົວຈະບອກເຮົາວ່າເຮັດແນວໃດຈຶ່ງຈະເຮັດທຸລະກິດໃຫ້ປະສົບຜົນສຳເລັດ, ເຮັດແນວໃດຈຶ່ງຈະຮັ່ງມີອີ່ຫຍັງແມ່ນບໍ່? ແຕ່ວ່າຫົວນີ້ນະ ຄື 10 ກົນລະຍຸດທີ່ຈະເຮັດໃຫ້ທຸລະກິດເຮົາລົ້ມຈົມ. ແປກແມ່ນບໍ່ທຸກຄົນ? ກໍເລີຍວ່າຢາກໃຫ້ທຸກຄົນລອງໄປອ່ານກັນເບິ່ງເນາະ. ທີ່ຜ່ານມາແຕ່ລະຫົວນີ້ສອນໃຫ້ເຮົາແບບຮູ້ວ່າເຮັດແນວໃດຈຶ່ງຈະປະສົບຜົນສຳເລັດແລ້ວ, ແຕ່ວ່າໂຕນີ້ຈະບອກເນາະວ່າ ຖ້າສົມມຸດເຮົາເຮັດແບບຊີ້ແລ້ວ ເຮົາຈະລົ້ມຈົມຢ່າງແນ່ນອນ. ໂອເຄ ໄປເບິ່ງຫົວຕໍ່ໄປເລີຍເນາະ. ຫົວນີ້ເນາະ ກໍເປັນຫົວທີ່ມີໂຄຊຄົນໜຶ່ງເນາະ ລາວໄດ້ນຳເທັກນິກໃນປຶ້ມຫົວນີ້ໄປໃຊ້ ແລະ ເຫັນຜົນດີ. ສະນັ້ນເນາະ ໃຫ້ທຸກຄົນທີ່ຢາກຈະປະສົບຜົນສຳເລັດເນາະ ມາຊື້ຮ້ານນີ້ໄດ້ເລີຍ. ໂອເຄ ຫົວນີ້ເປັນຫົວທີ່ຟຸ້ງຟິ້ງຫຼາຍເລີຍເນາະ. ເບິ່ງຈາກໜ້າປົກ ເປັນນິຍາຍເນາະ. ເບິ່ງຈາກໜ້າປົກເຮົາກໍຮູ້ແລ້ວວ່າທາງໃນຈະຕ້ອງມ່ວນຢ່າງແນ່ນອນ. ຖ້າວ່າໃຜທີ່ຄິດຈະຢາກອ່ານນິຍາຍ ສາມາດມາເບິ່ງປຶ້ມຫົວນີ້ໄດ້. ຜ່ານໄປແລ້ວສຳລັບປຶ້ມພາສາໄທເນາະ, ມາບັດນີ້ເປັນປຶ້ມພາສາອັງກິດເນາະ ທີ່ຢາກຈະແນະນຳ. ຫົວນີ້ເນາະ, ຖ້າວ່າໃຜຢາກຈະໄປຊອກປຶ້ມພາສາອັງກິດອ່ານເນາະ, ມາເບິ່ງຫົວນີ້ໄດ້ເດີ້. ທຸກຄົນ ຕອນນີ້ເຮົາຈະມາຖາມຄົນໃນຮ້ານເນາະ ເວົ້າເຖິງຄວາມມັກໃນການອ່ານປຶ້ມຂອງລາວ ຫຼືວ່າ passion of reading ເນາະ. ສະບາຍດີ. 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 ເອື້ອຍຊື່ຫຍັງ? ເອື້ອຍຊື່ຫຼ້າ. ໂອເຄເນາະ, ມື້ນີ້ນ້ອງຢາກຈະມາຖາມວ່າ ເອື້ອຍມັກປຶ້ມແບບໃດ ແລ້ວກະເປັນຫຍັງຄືມັກ? ເອື້ອຍຊິບອກວ່າ ຕອນນີ້ປຶ້ມທີ່ເອື້ອຍມັກເນາະ ກໍເປັນຂອງເດວ ຄາເນກີ. ເຫຼັ້ມທີ່ເອື້ອຍອ່ານຢູ່ກໍຈະເປັນວິທີຊະນະທຸກ ແລະກະສ້າງສຸກ. ວ້າວ. ມັນຈະບອກເຖິງວ່າຄວາມສຸກເຮົາສາມາດສ້າງໄດ້ຈັ່ງໃດ. ເປັນຫຍັງເຮົາຈຶ່ງທຸກ ແລະກະວິທີຊະນະທຸກຫັ້ນ ເຮົາຈະເຮັດຈັ່ງໃດເນາະ. ແລ້ວມັນກໍລວມສາດຄວາມຄິດຂອງຫຼາຍໆຄົນ ລວມໄວ້ໃນປຶ້ມຫົວນີ້. ແລ້ວຕອນນີ້ເດ ເອື້ອຍຈັບຫົວຫຍັງຢູ່? ກໍເປັນຂອງເດວ ຄາເນກີເລີຍເນາະ. ໂຕນີ້ຈະເປັນວິທີຊະນະມິດ ແລະ ຈູນໃຈຄົນ. ເປັນອີກຫົວໜຶ່ງທີ່ຈະມາສະໜັບສະໜູນຮ້ານນີ້. ເອື້ອຍຫຼ້າຢາກຈະແນະນຳຈັ່ງໃດໃຫ້ແບບຄົນມັກຮັກໃນການອ່ານຫຼາຍຂຶ້ນ? ສຳລັບໃນການອ່ານເນາະ ທຸກຄົນກະຮູ້ຢູ່ແລ້ວວ່າການອ່ານມັນມີຄວາມສຳຄັນຫຼາຍ. ຖ້າວ່າເຮົາອ່ານຫຼາຍ ເຮົາຈະຮູ້ຫຼາຍເນາະ. ສະນັ້ນກໍຢາກຈະເຊີນຊວນໃຫ້ຫຼາຍໆຄົນເນາະ ວ່າມັກຮັກໃນການອ່ານເນາະ. ແລ້ວເອື້ອຍຫຼ້າອ່ານປຶ້ມມື້ລະຈັກຊົ່ວໂມງ? ສຳລັບເອື້ອຍເອງເນາະ ຈັດເວລາໃນການອ່ານປຶ້ມ ເພາະວ່າເອື້ອຍກໍມີການຮຽນແດ່ ຈັດມື້ລະ 30 ນາທີ ອັນນີ້ກໍພໍແລ້ວ. ແລ້ວກໍສ່ວນອື່ນເຮົາກໍຈະມີກິດຈະກຳຫຼາຍໆຢ່າງເພື່ອວ່າເຮັດ. ໂອເຄເນາະ ຂອບໃຈຫຼາຍໆເດີ. ຂອບໃຈ. ສຳລັບຮ້ານເພິ່ນເນາະ ແມ່ນເປີດຕັ້ງແຕ່ 8 ໂມງເຊົ້າຫາ 5 ໂມງແລງເດີ ສຳລັບວັນຈັນຮອດວັນສຸກ. ສ່ວນວັນເສົາແມ່ນເປີດພຽງແຕ່ເຄິ່ງມື້ ແລ້ວກະວັນອາທິດແມ່ນປິດເນາະ. ແຕ່ວ່າອັນທີ່ຈິງເນາະ ໃຜທີ່ແບບຢາກມາເບິ່ງປຶ້ມ ຫຼືວ່າສັ່ງປຶ້ມໄວ້ແລ້ວເນາະ ເພິ່ນກໍປະຈຳການຢູ່ທີ່ນີ້ເນາະ. ສະນັ້ນກະຄືອ້າຍເພິ່ນເວົ້າເນາະ ເປີດກໍຄືປິດ ປິດກໍຄືເປີດເນາະ. ແລ້ວສຳລັບໃຜທີ່ສັ່ງປຶ້ມເນາະ ພາຍໃນນະຄອນຫຼວງວຽງຈັນນີ້ສົ່ງຟຣີເດີ. ສຸດທ້າຍນີ້ເນາະ ໃຜທີ່ຢາກຈະມາຊື້ປຶ້ມເນາະ ກໍມາອຸດໜູນທີ່ຮ້ານເພິ່ນໄດ້ເນາະ. ສຸດທ້າຍກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ໃຫ້ Channel ຂອງກ້າແດ່ເດີ. ສຳຄັນເນາະ ຢ່າລືມມາແວ່ຮ້ານປຶ້ມເພິ່ນເດີ. ເຫງົາໆຢູ່ບ້ານ ຢາກຈະອ່ານປຶ້ມ ມາຊອກເບິ່ງປຶ້ມທີ່ຮ້ານເພິ່ນໄດ້ເລີຍເນາະ. ຕອນນີ້ກ້າກໍຕ້ອງຂໍລາທຸກຄົນໄປກ່ອນ ແລ້ວເຈີກັນໃໝ່ວິດີໂອຕໍ່ໄປ. ບາຍບາຍ. ນີ້ເນາະ ອັນນີ້ຄືໜ້າຕາເຈົ້າຂອງຮ້ານເນາະ. ເຈົ້າຂອງຮ້ານບໍ່ສົນໃຜເລີຍເນາະຕອນນີ້. ນອນຢ່າງດຽວເດີ. ເຮົາຍ່າງເຂົ້າມາເນາະ ເຮົາກໍຈະເຫັນແຟັບຢູ່ນີ້.